ຮາຍ ສະບາຍດີທຸກຄົນ ກັບມາພົບພໍ້ກັນອີກແລ້ວເນາະ ກັບເວບ່າວຜູ້ໄທ Official ຄືເກົ່າເນາະ. ດ້ວຍຄວາມທີ່ວ່າຫ່າງຫາຍໄປດົນເນາະ ກັບຄລິບທີ່ເຮັດກ່ຽວກັບການດູແລຜິວ ສະພາບຜິວໜ້າເນາະ. ທີ່ຈິງກໍເຮັດຢູ່ຕະຫຼອດເນາະ ແລ້ວກໍມື້ນີ້ມີສູດໃໝ່ຄືເກົ່າເນາະ ສູດໃໝ່ແຕ່ກໍຄືເກົ່າ ເປັນອຸປະກອນເກົ່າໆເນາະ ເປັນສ່ວນປະສົມແບບເກົ່າໆເນາະ. ເຊິ່ງຈະມີອີ່ຫຍັງນັ້ນ ໄປເບິ່ງກັນເລີຍ. ເອົາລະເນາະ ເຊິ່ງສູດເຮົາຈະເຮັດແມ່ນສູດກຳຈັດສິວຊ້ຽນເນາະ ຕາມຮູຂຸມຂົນ ກະຊັບຮູຂຸມຂົນນັ້ນເອງເນາະ. ເຊິ່ງວ່າອຸປະກອນເຮົາ ຫຼືວ່າສ່ວນປະສົມເຮົາກໍຈະມີ ອັນນີ້ແມ່ນເກືອລະອຽດເນາະ ຫຼືວ່າເກືອເມັດນ້ອຍໆເນາະ ແລ້ວກະເບກຄິງໂຊດາເນາະ ເຄິ່ງບ່ວງ ຢ່າງລະເຄິ່ງບ່ວງ ໃສ່ລົງໄປເລີຍ. ນ້ຳເຜິ້ງເນາະ ເຄິ່ງບ່ວງ. ກະໝາກນາວເນາະ ໝາກນາວແມ່ນໃສ່ພໍໃຫ້ມັນມີຄວາມຊຸ່ມຊື່ນ ພໍໃຫ້ມັນປຽກໆເນາະ ພໍໃຫ້ຄົນໄດ້ເນາະ. ກໍຈະເປັນແບບນີ້ເອງ ຄົນໃຫ້ເຂົ້າກັນ ປະສົມໃຫ້ເຂົ້າກັນເລີຍ ໃຫ້ໄປເປັນເນື້ອແບບໜຽວໆໜ້ອຍໜຶ່ງເນາະ ພໍມັນຊຶມເຂົ້າໜ້າ ຈະເຫັນຈັ່ງຊີ້ເນາະ. ແລ້ວເຮົາກະ ອັນນີ້ກໍໄດ້ແລ້ວເນາະ ໄປທາກັນເລີຍ. ຈາກນັ້ນເນາະ ເຮົາກໍທຳຄວາມສະອາດໜ້າເຮົາດ້ວຍນ້ຳສະອາດນັ້ນເອງເນາະ. ເຮົາກໍເລີ່ມມາທາກັນເລີຍເນາະ ເລີ່ມຈາກທີ່ບໍລິເວນທີ່ເປັນຮູຂຸມຂົນຫຼາຍເນາະ ແຖວແກ້ມ ແກ້ມທັງສອງຂ້າງເຮົາເນາະ ທີ່ມັກເປັນຫຼາຍ ທາໃຫ້ທົ່ວເລີຍເນາະ ແລ້ວກໍດັງນຳ. ໃຫ້ເວັ້ນບໍລິເວນປາກ ແລ້ວກະຮອບດວງຕາເນາະ ເພາະວ່າສ່ວນນີ້ເປັນສ່ວນທີ່ຜິວບາງຫັ້ນເອງ ເຮົາຈະເວັ້ນບໍລິເວນນີ້ໄວ້ເນາະ. ຖູໆໄປເລື້ອຍໆເນາະ ຖູໄປເລື້ອຍໆ ບ່ອນໃດທີ່ວ່າເປັນຮູຂຸມຂົນຫຼາຍໃຫ້ຖູເນາະ ຖູໃຫ້ທົ່ວໜ້າເລີຍ. ຈາກນັ້ນກະຖິ້ມໄວ້ 5 ນາທີເນາະ ແລ້ວກໍລ້າງອອກ. ໂອເຄເນາະ ຕອນນີ້ລ້າງອອກແລ້ວເນາະ ຈະຮູ້ສຶກໄດ້ວ່າຜິວເຮົາຈະກະຊັບຂຶ້ນເນາະ ມີຄວາມຊຸ່ມຊື່ນ ແລ້ວກະລຽບນຽນຂຶ້ນນັ້ນເອງ. ໂດຍເນາະ ກໍຈົບໄປແລ້ວເນາະ ກັບການເຮັດສະຄັບໜ້າກຳຈັດສິວຊ້ຽນເນາະ ກໍລອງໄປເຮັດເບິ່ງເນາະ ວ່າໄດ້ຜົນບໍ່ໄດ້ຜົນຫຍັງ ກໍຄອມເມັນໃຕ້ຄລິບນີ້ເນາະ ວ່າໄດ້ຜົນບໍ່ເນາະ ຫຼືວ່າຢາກໃຫ້ເຮັດຫຍັງອີກຕໍ່ໄປ ຄອມເມັນໄດ້ເນາະ. ສຸດທ້າຍນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງ Subscribe ເພື່ອຕິດຕາມຄລິບຕໍ່ໄປຂອງຂ້າພະເຈົ້າເນາະ. ສຳລັບມື້ນີ້ຂໍຕົວລາໄປກ່ອນ ສະບາຍດີ.